ຄ່າທຳນຽມ 1 ຫຼຽນເນາະ. ຕົວຢ່າງວ່າເຮົາຖອນໄປ 10 ຫຼຽນເນາະ ມັນຈະຫັກໄປ 1 ຫຼຽນເລີຍເນາະ ເຮົາຈະບໍ່ຄຸ້ມຄ່າເນາະ. ເຕີມຖອນພາຍໃນນີ້ກະດີເນາະ ແຕ່ວ່າເລດເນາະ ເລດມັນກະບໍ່ໄດ້ຕ່າງກັນຫຼາຍເນາະ ຈາກໄບແນນ. ໂອເຄທຸກຄົນ ມາ ດຽວຂ້ອຍຈະເລີ່ມແຊໜ້າຈໍ ຂ້ອຍຈະເລີ່ມແຊໜ້າຈໍ ມາເບິ່ງນຳກັນເນາະ. ມື້ນີ້ນີ້ ໂອ້ຍ ຫາກຳໄລບໍ່ໄດ້ທຸກຄົນເນາະ. ມື້ນີ້ຕິດລົບທຸກຄົນເນາະ ໂອ້ຍ ຕິດລົບມື້ກີ້ນີ້ເລີຍທຸກຄົນເນາະ ຄູນເງິນແບບອີຫຼາກອີເຫຼືອເລີຍເນາະ. ດຽວລໍຖ້າແປັບໜຶ່ງ ຄູນເງິນໃສ່ ຄູນເງິນໃສ່ ບໍ່ວິນເນາະ. ໄມ້ທີ່ເຮົາຕາມເທັກນິກ ມັນບໍ່ໄດ້ຜົນ ໄມ້ທີ່ເຮົາສວນມັນໄດ້ຜົນເນາະ. ບໍ່ ເຈັບໃຈເລີຍທຸກຄົນເນາະ ເຈັບໃຈເລີຍເນາະ. ດຽວມາເບິ່ງນຳກັນເນາະ ດຽວມາເບິ່ງນຳກັນ. ມື້ນີ້ທຸກຄົນເນາະ ຕິດລົບໄປແລ້ວເດີເນາະ ຕິດລົບໄປແລ້ວເນາະ ຕິດລົບໄປ 500 ຫຼຽນແລ້ວເນາະ. ປ້າໂຕ ເຈັບໃຈເລີຍທຸກຄົນເນາະ ເຈັບໃຈເລີຍ. ຖ້າວ່າລົບໄປເນາະ ອີກນີ້ບອກເລີຍເນາະ ໂປຣເຈັກ 100 ຫຼຽນນີ້ ຂ້ອຍລົ້ມອີກແລ້ວເນາະ. ແຕ່ວ່າມາເບິ່ງນຳກັນເດີທຸກຄົນເດີເນາະ ມາເບິ່ງນຳກັນວ່າຜິດພາດຢູ່ໃນຈຸດໃດ. ມາເບິ່ງທີ່ປະຫວັດເນາະ ມື້ນີ້ ເຫັນບໍ່ທຸກຄົນເນາະ ຕິດລົບໄປ 579 ຫຼຽນເນາະ. ເບິ່ງເລີຍທຸກຄົນເນາະ ຂ້ອຍຄູນເງິນເນາະ ທຳອິດນີ້ໄປ 7 ຫຼຽນເນາະ ຂ້ອຍເລີ່ມຕົ້ນໄປໄມ້ລະ 7 ຫຼຽນ ວິນເອົາ ວິນເອົາ ວິນເອົາສາມໄມ້ເນາະ. ໄມ້ທີສີ່ພາດເນາະ 7 15 30 70 150 ເນາະ 300 ເນາະ ດີແຕ່ 500 ວິນເນາະ. ແລ້ວໄປອີກ 70 150 ບໍ່ວິນ 300 ບໍ່ວິນ. ປ້າ ທຸກຄົນເນາະ ງົບເບິດໄປເລີຍທຸກຄົນເນາະ ກຳໄລທີ່ຂ້ອຍປັ້ນມາກະຫາຍແວັບເນາະ ຕົ້ນທຶນກະຍັງເຫຼືອບໍ່ຫຼາຍເນາະ. ໂຄດເຈັບໃຈເລີຍທຸກຄົນເນາະ ຜິດພາດໄປມື້ກີ້ນີ້ເນາະ. ຂ້ອຍເທຣດກາບຊ່ວງທີ່ມັນເປັນເທຣນນີ້ເລີຍທຸກຄົນເນາະ ຊ່ວງທີ່ມັນເປັນເທຣນນີ້ເລີຍເດີເນາະ ຊ່ວງນີ້ເລີຍແຫຼະ. ນຳໃຊ້ເນັດວອລຸມເນາະ ຂ້ອຍຕາມມັນນີ້ ຕາມມາປະມານສາມໄມ້ ໄປສວນມັນເນາະ ໄມ້ນີ້ມັນໄດ້ຜົນ ໂອ້ຍ ໂຄດເຈັບໃຈອີກ. ແລ້ວກະມາຕາມມັນກະພາດອີກເນາະ ມັນບໍ່ເປັນສະຫຼັບເດ້ ມັນບໍ່ເປັນສະຫຼັບ ບັດຂ້ອຍເຂົ້າໄປເທຣດຊ່ວງນີ້ ເຮັດໃຫ້ພາດໄປ ພາດໄປ ພາດໄປເລີຍທຸກຄົນເນາະ. ໂອ້ ຍອມເລີຍເນາະ ໂຄດທີ່ຈະເສຍດາຍເລີຍເນາະ ໂຄດທີ່ຈະເສຍດາຍເລີຍ. ນີ້ແຫຼະທຸກຄົນເນາະ ຄວາມຜິດພາດທຸກຄົນເນາະ ມັນເກີດໄດ້ທຸກເມື່ອເນາະ ມັນເກີດໄດ້ທຸກເມື່ອເລີຍເນາະ. ໂອເຄ ແຕ່ວ່າຫຼັກໆກະແນ່ນອນເນາະ ຂ້ອຍເອງໄລຍະຍາວນີ້ຂ້ອຍຍັງມີກຳໄລເນາະ ທີ່ວ່າລົງທຶນມານີ້ທຸກຄົນເນາະ. ແຕ່ວ່າຊ່ວງນີ້ນີ້ຕະຫຼາດຄຣິບໂຕມັນຜັນຜວນແຮງຂະໜາດເນາະ ຖ້າວ່າເຮົາຂາດວິໄນແປັບດຽວນີ້ບອກເລີຍເນາະ ເຮົາບໍ່ມີແຜນ ເຮົາແບບເຂົ້າແບບມົ້ວຊົ່ວນີ້ເຈັບໃຈເນາະທຸກຄົນເນາະ. ມື້ນີ້ກະຖືວ່າເປັນບົດຮຽນເນາະ. ມາ ແຕ່ຮອບນີ້ທຸກຄົນເນາະ ຂ້ອຍກະຈະມາເກັບເອົາເນາະ ເກັບເອົາ ເວົ້າແລ້ວກະຊິນຳທຶນແດ່ ຊິສ້າງກຳໄລໄປຕໍ່ຫັ້ນແຫຼະເນາະ. ໂຕທີ່ຜິດພາດກະໃຫ້ມັນຜິດພາດໄປເນາະ ມື້ນີ້ເນາະ ໂປຣເຈັກເຮົາເນາະ ໂອ້ ກະຍອມຮັບເນາະທຸກຄົນເນາະ ຍອມຮັບຜິດພາດເອງເນາະ. ກາບມັນກະບໍ່ໄດ້ດີດບໍ່ໄດ້ຫຍັງເນາະ ບໍ່ໄດ້ຜັນຜວນແບບດີດປຶບປັບປຶບປັບ 1 ວິເສຍ ແຕ່ວ່າເຮົາໄປບໍ່ຖືກທາງເນາະ ເຮົາໄປບໍ່ຖືກທາງເນາະ ເຮັດໃຫ້ເສຍໄປທຸກຄົນເນາະ. ນີ້ແຫຼະ ທຸກໆການລົງທຶນມັນກະມີຄວາມສ່ຽງ ມັນມີໄດ້ມີເສຍເນາະ ໄດ້ກະໄດ້ແທ້ ເສຍກະເສຍແທ້ເນາະ. ອັນນີ້ເຮົາຕ້ອງຍອມຮັບໃຫ້ມັນໄດ້ທຸກຄົນເນາະ. ມາ ຖ້າงั้ນດຽວຂ້ອຍຈະມາເລີ່ມເນາະ ເດີນໄມ້ລະ 3 ຫຼຽນຄືເກົ່າເນາະ ໄມ້ລະ 3 ຫຼຽນຄືເກົ່າເນາະ. ທີ່ວ່າຕິດລົບໄປກະແນ່ນອນເນາະ ວ່າເລື່ອງເສຍດາຍ ໃຜກະເສຍດາຍທຸກຄົນເນາະ ເຮົາເສຍເງິນໄປ ແຕ່ເຮົາກະເຮັດຫຍັງບໍ່ໄດ້ເນາະ ເຮົາຕ້ອງໄດ້ມາໂຟກັສເນາະ ໃນການສ້າງກຳໄລຕໍ່ໄປທຸກຄົນເນາະ. ອັນນີ້ນີ້ ຖ້າວ່າເຮົາຍອມແພ້ກະແນ່ນອນເນາະ ເຮົາຍອມແພ້ໄປກະແລ້ວເນາະ ເຮົາກະຜິດພາດຫັ້ນແຫຼະເນາະ. ມັນກະບໍ່ໄປຮອດໃສທຸກຄົນເນາະ ຖ້າວ່າເຮົາລົ້ມເລີກໄປໄດ້. ໂອເຄ ມາທຸກຄົນເນາະ ຊ່ວງນີ້ນີ້ມາເບິ່ງນຳກັນເນາະ. ມາ ຖ້າວ່າຊ່ວງນີ້ເດີທຸກຄົນເດີເນາະ ຂ້ອຍເທຣດຕາມເນັດວອລຸມເດີ ຂ້ອຍເທຣດຕາມເນັດວອລຸມລະ ມັນບໍ່ໄດ້ຜົນເນາະ ມັນເຮັດໃຫ້ພອດແຕກ. ຂ້ອຍຈະໄດ້ເອົາແບບເປັນບົດຮຽນແບບຊັດເຈນເລີຍເນາະ ວ່າກາບຊ່ວງນີ້ນີ້ມັນບໍ່ເຂົ້າກັບເທັກນິກຂອງເຮົາເນາະ ແລະຕໍ່ໆໄປເນາະ ໃນມື້ຕໍ່ໆໄປ ໃນການເກັບພອດຕໍ່ໆໄປ ຂ້ອຍຈະບໍ່ເທຣດເນາະ ຊ່ວງທີ່ວ່າມັນບໍ່ໄດ້ຜົນທຸກຄົນເນາະ. ມາເບິ່ງນຳກັນເດີວ່າເນັດວອລຸມຊ່ວງນີ້ມັນຈະໄດ້ຜົນບໍ່ເນາະ ເພາະວ່າມື້ນີ້ນີ້ເຈັບໃຈເນາະ ເຂົ້າມາເທຣດຊ່ວງທີ່ມັນບໍ່ໄດ້ຜົນເນາະ ຊ່ວງມັນເປັນເທຣນ ມັນອອກຕາມສີທຸກຄົນເນາະ ມັນບໍ່ເປັນແທ່ງສະຫຼັບເນາະ ເຮັດໃຫ້ພາດ ພາດ ພາດໄປ ຈົນຕິດລົບມາທີ່ທຸກຄົນເຫັນເລີຍ. ອາຈານ ອາຈານ ອັນກະເຈັບໃຈຄືກັນອາຈານ ຕອນແລກກຳໄລ 14 ຫຼຽນ ຕອນນີ້ຕິດລົບ 5 ຫຼຽນແລ້ວ. ແນ່ ນີ້ແຫຼະເນາະ. ໂອ້ ຫຼັກໆນີ້ກະ ອີກຢ່າງກະຄວາມໂລບຂອງເຮົາແດ່ທຸກຄົນເນາະ ຄວາມໂລບຂອງເຮົາແດ່ເນາະ ອັນນີ້ສຳຄັນເນາະ ຝືນມາເນາະ ບໍ່ເທຣດໄປຕາມແຜນແດ່ເນາະ. ໂອເຄ ມາທຸກຄົນເນາະ ອອເດີແລກ ຂ້ອຍຈະເລີ່ມອອກເລີຍເນາະ. ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ. ໃນການຂຶ້ນມາເປີດມີດຕິ້ງນີ້ ກະບໍ່ໄດ້ໝາຍຄວາມວ່າຂ້ອຍພາທຸກຄົນຫາເງິນໄດ້ ຂ້ອຍມາເທຣດສົດໆໃຫ້ທຸກຄົນເບິ່ງເນາະ. ອອເດີແລກຂ້ອຍຈະຊື້ໄປກ່ອນເດີ ຂ້ອຍຍັງບໍ່ທັນໄດ້ເອີ້ນໄວ້ເນາະ. ແລ້ວຕໍ່ໄປຂ້ອຍຈະເອີ້ນໄວໆແດ່ເນາະ ໃຫ້ທຸກຄົນເລືອກເອົາເນາະ ວ່າຊິຕຳຫຼືວ່າຊິສວນເນາະ. ເພາະວ່າຫຍັງ ຊ່ວງນີ້ນີ້ຂ້ອຍເບິ່ງນີ້ ອັດຕາການຊະນະຄ່ອນຂ້າງທີ່ຈະບໍ່ຫຼາຍເດີ ສຳລັບເນັດວອລຸມເນາະ. ສຳລັບເນັດວອລຸມໄດ໋ເນາະ. ສຳລັບເທັກນິກແນ່ນອນມັນມີຫຼາຍທຸກຄົນເນາະ ເວົ້າເລື່ອງເທັກນິກນີ້ ມັນມີຫຼາຍເນາະ ການເທຣດຕາມສີແທ່ງທຽນ ຕາມແນວໂນ້ມເນາະ ເທຣດຂາຂຶ້ນ ເທຣດຂາລົງ ເທຣດຕາມແນວຮັບແນວຕ້ານ ທຸກຄົນ ມັນມີຫຼາຍເລີຍເນາະ. ແຕ່ວ່າເຮົາເລືອກເອົາເທັກນິກຕົວໃດມາເນາະ ຖ້າວ່າເທັກນິກຕົວນັ້ນເນາະ ມັນໃຊ້ບໍ່ໄດ້ຜົນໃນຊ່ວງນີ້ ເຮົາກໍຕິດລົບໄປ. ຖ້າວ່າເທັກນິກນີ້ເນາະ ກຣາຟແບບນີ້ມັນໄດ້ຜົນ ເຮົາກໍມີກຳໄລໄປເນາະ. ມາ ແຕ່ວ່າຊ່ວງນີ້ນີ້ມາເບິ່ງນຳກັນເດີ ຂ້ອຍຈະເທຣດຕາມເນັດວອລຸມເນາະ ພາດໄປແລ້ວເນາະ ອໍເດີລະ 3 ຫຼຽນເນາະ. ມາ ຖ້າວ່າພາດຈົນເງິນຢູ່ໃນບັນຊີນີ້ເບິດທຸກຄົນເນາະ ສະແດງວ່າໂປຣເຈັກຂ້ອຍນີ້ແຕກອີກທຸກຄົນເນາະ ຈະລົບເລີຍແຫຼະເນາະ. ໂອເຄ ອໍເດີນີ້ຂາຍ ອໍເດີນີ້ຂາຍເດີ ບາດນີ້ໄດ້ 7 ຫຼຽນຂາຍ ຂາຍລົງມາ. ມາເບິ່ງນຳກັນ ຂໍພຽງແຕ່ມັນເປັນແທ່ງທຽນສະຫຼັບນະທຸກຄົນເນາະ ສະຫຼັບລົງມາແບບຂຽວແລ້ວກະແດງ ຂຽວແລ້ວກະແດງ ມັນເປັນໄຊເວນະເນາະ ມັນຈະໄດ້ຜົນເນາະ ມັນຈະໄດ້ຜົນ. ແຕ່ວ່າຊ່ວງນີ້ກຣາຟມັນບໍ່ໄຊເວເນາະ ເຮັດໃຫ້ບໍ່ໄດ້ຜົນເນາະ. ກໍມາລຸ້ນເບິ່ງນຳກັນເນາະ ມາລຸ້ນເບິ່ງນຳກັນ ວ່າຈະເປັນຈັ່ງໃດ ວ່າຈະເປັນຈັ່ງໃດ. ໂອເຄທຸກຄົນເນາະ ຖ້າວ່າຕິດລົບໄປອີກ ພອດນີ້ຂ້ອຍຈະແບ່ງອອກເປັນປະມານຈັກສາມພອດທຸກຄົນເນາະ. ຕອນນີ້ນີ້ມີຢູ່ປະມານສອງພອດທຸກຄົນເນາະ ທີ່ວ່າຂ້ອຍແບ່ງເງິນມາລົງທຶນເນາະ ອາດຈະເປັນພອດແບບເທຣດແບບບໍ່ໄດ້ຕາມແຜນກໍມີທຸກຄົນເນາະ ບໍ່ໄດ້ເທຣດຕາມແຜນກໍມີ. ໂອເຄ ມາ ໂອເຄ ວິນ ເດີນເງິນໄປຕໍ່ ເດີນເງິນໄປຕໍ່. ຖ້າວ່າພອດນີ້ບໍ່ແຕກເນາະ ຂ້ອຍກະຊິປັ່ນໄປຕໍ່ນີ້ແຫຼະເນາະ ຕົ້ນທຶນກະຍັງເຫຼືອເທົ່ານີ້ເນາະ ທີ່ວ່າຕິດລົບໄປທຸກຄົນ ຕິດລົບໄປ. ຮອບມື້ກີ້ນີ້ ໂອ້ຍ ເສຍດາຍເນາະ. ໂອເຄ ອໍເດີນີ້ເນາະ ຂ້ອຍຈະຂາຍເດີ ຂ້ອຍຈະຂາຍ. ອໍເດີນີ້ບໍ່ຊັດເຈນທຸກຄົນເນາະ ບໍ່ຊັດເຈນເນາະ ເນັດວອລຸມບໍ່ຄ່ອຍງາມເນາະ ບໍ່ຄ່ອຍງາມເລີຍແຫຼະເນາະ ມັນເປັນເສັ້ນຂະໜານ ມັນຊີ້ໄປເລີຍເນາະ. ແຕ່ວ່າອໍເດີນີ້ເລືອກທີ່ຈະຂາຍເນາະ ກໍມາລຸ້ນເບິ່ງນຳກັນວ່າມັນຈະລົງມາສາມແທ່ງທຽນແດງຄືທີ່ຜ່ານມາບໍ່ເນາະ. ສຳລັບທີມງານເນາະ ທີມງານໃໝ່ນີ້ຕ້ອງໄດ້ຝາກເລີຍເນາະ ຕ້ອງໄດ້ຝາກເລີຍ. ຖ້າວ່າເຮົາມີງົບບໍ່ຫຼາຍເດີທຸກຄົນເດີເນາະ ເລື່ອງຄວາມຮູ້ນີ້ເຮົາຕ້ອງມີຫຼາຍເນາະ ເຮົາຕ້ອງມີຫຼາຍ ແລ້ວກະເລື່ອງຕົ້ນທຶນເນາະ ທາງຄວາມຮູ້ ທາງປະສົບການ ເຮົາຕ້ອງໄດ້ເກັບກຳກ່ອນເນາະ ບໍ່ຟ້າວໃຈຮ້ອນທີ່ຈະລົງທຶນເທື່ອກໍໄດ້ເນາະ. ສຳລັບມືໃໝ່ໄດ໋ ໃຫ້ວາງແຜນເກັບເອົາມື້ລະໜ້ອຍກ່ອນເນາະ ເອົາມື້ລະໜ້ອຍໃຫ້ມັນໄດ້ກ່ອນນະເນາະ ເອົາມື້ລະ 5% 10% ຂອງທຶນໃຫ້ມັນໄດ້ກ່ອນ. ຫຼັງຈາກນັ້ນເນາະ ເຮົາເຮັດໄດ້ນີ້ ເຮົາກະຄ່ອຍໆຫຍັບຂຶ້ນໄປ. ຕົວຢ່າງວ່າເບິ່ງ ເຮົາມີຕົ້ນທຶນເນາະ 100 ທຸກຄົນເນາະ ເຮົາເອົາມື້ລະ 10 ຫຼຽນ ເຮົາເຮັດໄດ້ ເຮົາກະ ຫຼັງຈາກນັ້ນພອດເຮົາໃຫຍ່ ເຮົາກະເອົາມື້ລະ 20 ເນາະ. ໂອເຄ ອໍເດີນີ້ທຸກຄົນເນາະ 3 ຫຼຽນເດີ. ທັນບໍ່? ຊື້ ໂອ້ຍ ບໍ່ທັນເນາະ. ມື້ກີ້ນີ້ມາອ່ານແຊັດເນາະ ເບິ່ງ ເປີດເບິ່ງວອລຸມແນວໃດອາຈານເນາະ ຂອງເຮົາຄືບໍ່ເຫັນເນາະ. ໂອເຄ ສຳລັບວອລຸມເນາະ ຫຼືວ່າເນັດວອລຸມເນາະ ກະໃຫ້ທຸກຄົນເຂົ້າມາທີ່ FX Indicator ເນາະ. ແນ່ນອນມືໃໝ່ກໍບໍ່ຮູ້ທຸກຄົນເນາະ ເຂົ້າມານີ້ເດີເນາະ ສັນຍະລັກຕົວນີ້ເລີຍເນາະ FX Indicator ເນາະ ແລະເສັ້ນສີຟ້າຕົວນີ້ຈະເປັນເສັ້ນເນັດວອລຸມເນາະ ຈະເປັນເສັ້ນເນັດວອລຸມຕົວນີ້ເລີຍເນາະ ເນັດວອລຸມເນາະ. ສຳລັບວອລຸມຊື່ໆ ກະໃຫ້ທຸກຄົນມາພິມຄົ້ນຫາເລີຍເນາະ ວ່າວອລຸມນີ້ມັນຈະຂຶ້ນມາເລີຍເນາະ ວອລຸມຕົວນີ້ເລີຍ. ເຮົາກົດໃສ່ຕົວໜັງສືມັນຈະຂຶ້ນມາ ມັນຈະເປັນລັກສະນະແບບນີ້ເນາະ. ເຕັກນິກການວິເຄາະອີ່ຫຍັງກະມີຫຼາຍເລີຍ ແຕ່ວ່າມີເຕັກນິກດີສ່ຳໃດ ເຮົາແບບຂາດລະບຽບວິໄນກະຢາກຍອມເນາະ ເຮົາເທຣດແບບບໍ່ມີແຜນການກະຕິດລົບຄືເກົ່າທຸກຄົນເນາະ. ອໍເດີນີ້ທຸກຄົນເນາະ ຂ້ອຍຈະທຳການຊື້ເດີ ຊື້ເນາະ ຊື້ຂຶ້ນໄປ. ບໍ່ຄ່ອຍງາມເນາະ ອໍເດີນີ້ບໍ່ຄ່ອຍງາມເລີຍແຫຼະເນາະ ແຕ່ວ່າເນັດວອລຸມກະລັກສະນະມັນຊີ້ລົງເນາະ ກະເລີຍທຳການຊື້ຂຶ້ນໄປເນາະ ທຳການຊື້ຂຶ້ນໄປ. ດຽວມາເບິ່ງນຳກັນ ສູ້ໆເວີຍອາຈານ. ໂອເຄ ແນ່ນອນເນາະ ສຳລັບຂ້ອຍເອງລະ ຕ້ອງສູ້ໃຫ້ສຸດທຸກຄົນເນາະ. ໄດ້ໆເສຍໆນີ້ແຫຼະເນາະ ຜິດພາດແດ່ເນາະ ໄດ້ແດ່ນີ້ເປັນເລື່ອງທຳມະດາເນາະ. ມື້ນີ້ກະຕິດລົບໄປລະເດ້ເນາະ ຕາມທີ່ທຸກຄົນເຫັນ. ໄດ້ເສຍຂ້ອຍກໍເອົາລົງໃຫ້ທຸກຄົນເບິ່ງນະເນາະ ເຫັນບໍ່? ໃຜຊິວ່າຈັ່ງໃດກໍຢ່າທຸກຄົນເນາະ ໄດ້ກໍນຳໄດ້ເນາະ ເສຍກໍເສຍທຸກຄົນເນາະ. ທຸກການລົງທຶນເນາະ ມັນກໍມີໄດ້ມີເສຍຢູ່ແລ້ວເນາະ ອັນນີ້ເຮົາກໍຮູ້ກັນດີເນາະ. ຖ້າວ່າລົງທຶນຕົວໃດມີແຕ່ໄດ້ກັບໄດ້ນີ້ ບໍ່ມີທຸກຄົນເນາະ. ປິດໄມແດ່ເນາະ ປິດໄມແດ່ ມີສຽງລົບກວນເດີ. ໂອເຄ ພາດໄປທຸກຄົນເນາະ. ອໍເດີນີ້ຂ້ອຍຈະປັບເງິນເນາະ ຂ້ອຍຈະຄູນເງິນຂຶ້ນໄປອີກເດີເນາະ. ເບິ່ງເອົາເນາະ ໂອ້ ເຈັບໃຈຂະໜາດເນາະ. ໂອເຄ ມາ 7 ຫຼຽນ ອໍເດີນີ້ທຸກຄົນເນາະ ອໍເດີນີ້ຂາຍເດີ ອໍເດີນີ້ຂາຍ ຂາຍ ຂາຍ. ເປັນຫຍັງຄືຂາຍໃນອໍເດີນີ້ທຸກຄົນເນາະ ທັງທີ່ເນັດວອລຸ່ມມັນກະເປັນລັກສະນະແບບນີ້ເນາະທຸກຄົນເນາະ. ລອງເບິ່ງທຸກຄົນເນາະ ລອງເບິ່ງເດີ ຖ້າວ່າເສັ້ນໂຕນີ້ຕັດລົງມາເນາະ ເນັດວອລຸ່ມນີ້ມັນບໍ່ຊັດເຈນເນາະ ເຫັນບໍ່ ເສັ້ນມັນລັກສະນະຊີ້ຂຶ້ນເນາະ ກໍເລີຍຕາມຂາຍລົງມາຊະເນາະ ແຮງຂາຍກໍເທລົງມາຫຼາຍເດ້ເນາະ. ໂອເຄ ມາລຸ້ນເບິ່ງນຳກັນທຸກຄົນເນາະ. ທຸກໆການລົງທຶນກໍຄືເວົ້າເນາະ ມັນກໍມີຄວາມສ່ຽງຫັ້ນແຫຼະ. ຂະໜາດຊື້ບິດຄອຍກໍຍັງສ່ຽງນະ. ຖ້າວ່າໃຜທີ່ເຫັນວ່າບິດຄອຍເນາະ ເປັນຕາລົງທຶນເນາະ ມີແຕ່ໄດ້ກຳໄລ. ຖ້າວ່າທຸກຄົນໄປຊື້ຕອນລາຄາມັນ 100,000 ເນາະ ຊື້ບິດຄອຍຕອນ 100,000 ຕອນນີ້ມັນລົງມາເນາະ ຮອດ 80,000 ເຮົາກໍຂາດທຶນຄືກັນ ເຫັນບໍ່? ລົງທຶນຕົວໃດເຮົາກໍຕ້ອງເບິ່ງເນາະ ຈັງຫວະເວລາທຸກຄົນເນາະ ເວລາກໍສິ່ງສຳຄັນເນາະ ເຮົາຕ້ອງເບິ່ງຈັງຫວະມັນດີໆເນາະ ເບິ່ງຈັງຫວະມັນດີໆ. ໂອເຄ ມັນຜັນຜວນຢູ່ເນາະ. ໂອເຄ 3 ຫຼຽນຄືເກົ່າ 3 ຫຼຽນ. ອໍເດີນີ້ຊື້ຂຶ້ນໄປທຸກຄົນເນາະ ຊື້ຂຶ້ນໄປ. ຕອນນີ້ກໍພະຍາຍາມທຸກຄົນເນາະ ພະຍາຍາມບໍ່ໃຈຮ້ອນເນາະ ບໍ່ເອົາອີງໄປເນາະ. ເຖິງແມ່ນວ່າເຮົາຕິດລົບໄປແລ້ວເນາະ ເຮົາຕິດລົບໄປແລ້ວເນາະ ເຮົາຈະມາອໍອິນໃສ່ເລີຍເນາະ ສອງສາມໄມ້ກໍໄດ້ມາລະເນາະ. ແຕ່ຖ້າວ່າມັນພາດເດ້ທຸກຄົນເນາະ ເຮົາອໍອິນໃສ່ແລ້ວມັນບໍ່ວິນເດ້ ແຮ່ງເຮັດໃຫ້ເຮົານີ້ຕິດລົບໄປໄວເນາະ. ຖ້າງານເດີ ຖ້າວ່າເຮົາຕິດລົບໄປປະມານ 300 ທຸກຄົນເນາະ ຍົກຕົວຢ່າງວ່າລວມໆແລ້ວທຸກຄົນຕິດລົບໄປ 300 ເດີ ໃຫ້ທຸກຄົນວາງແຜນເກັບເອົາຊະ ເດືອນໜຶ່ງນີ້ ເອົາມື້ລະ 10 ຫຼຽນພໍທຸກຄົນເນາະ ເດືອນໜຶ່ງມື້ລະ 10 ຫຼຽນເດີເນາະ. ຜ່ານໄປໄລຍະເວລາເນາະ ເຮົາເກັບໄດ້ມື້ລະ 10 ມື້ລະ 10 ຜ່ານໄປເດືອນໜຶ່ງເຮົາໄດ້ລະ 300 ເຮົາໄດ້ຕົ້ນທຶນກັບຄືນມາແລ້ວ ເຫັນບໍ່ເນາະ. ຖ້າວ່າມື້ລະ 10 ຫຼຽນຍັງເທຣດເກັບບໍ່ໄດ້ນີ້ ບໍ່ຕ້ອງເທຣດຊະທຸກຄົນເນາະ ໄປຝຶກຝົນຕື່ມເນາະ. ເກັບກຳໄລມື້ລະ 10 ຫຼຽນຍັງບໍ່ໄດ້ໃດ໋ ຕົ້ນທຶນ 100 ເອົາມື້ລະ 10 ຫຼຽນ ເຮັດໄດ້ບໍ່ ຕິດລົບມື້ລະ ອ້າຍ ມາເດືອນໜຶ່ງ ມື້ລະໜຶ່ງລະສອງ ໄດ້ຄືນເສີຍ. ໂອເຄ ສຸດຍອດຫຼາຍ. ອໍເດີນີ້ຊື້ເດີ ອ້າວ ເນາະ ເມື່ອກີ້ນີ້ກະສະໄລແຕ່ຟັງທຸກຄົນເນາະ ກະເລີຍ ຂ້ອຍກະຊື້ຂຶ້ນໄປເນາະ ຕາມເນັດວອລຸ່ມເນາະ. ແນ່ນອນເນາະ ຂ້ອຍເອງກະເຄີຍໄດ໋ ແບບເຖິງແມ່ນວ່າເຮົາຈະຕິດລົບໄປຫຼາຍ ແຕ່ວ່າເຮົາກັບມາເນາະ ມີສະຕິຢູ່ກັບຕົນເອງເນາະ ຄຳນວນເບິ່ງຄືນເລີຍວ່າເຮົາຜິດພາດຈາກຕົວໃດ ເສຍຈາກຕົວໃດເນາະ ເຮັດໃຫ້ມາຄອຍເກັບເອົາ ເກັບເອົາ ກະມີກຳໄລທຸກຄົນເນາະ. ຕ້ອງໃຈເຢັນໃຫ້ໄດ້ນະທຸກຄົນເນາະ. ຖ້າວ່າເຮົາຮູ້ແລ້ວເດ້ວ່າໃຈຮ້ອນມັນບໍ່ມີກຳໄລ ຕ້ອງໃຈເຢັນນະ. ໂອເຄ ທຸກຄົນເນາະ ເຫັນບໍ່ ຊ່ວງນີ້ນີ້ໄດ້ຜົນເລີຍແຫຼະເນາະ ສຳລັບເນັດວອລຸ່ມເນາະ ໄດ້ຜົນເລີຍ. ມັນເປັນສະຫຼັບແບບນີ້ໄດ້ເນາະ ຖ້າວ່າມັນອອກຕາມສີນີ້ກະຈະພາດແນ່ເນາະ. ໂອເຄ ແຕ່ວ່າບໍ່ເປັນຫຍັງເນາະ ຂ້ອຍເອງຕິດລົບໄປກໍບໍ່ເປັນຫຍັງເນາະ ຍອມຮັບເນາະ ຍາມໄດ້ກໍໄດ້ ຍາມເສຍກໍເສຍ. ແຕ່ວ່າໄລຍະຍາວນີ້ກໍແນ່ນອນເນາະ ເຮົາກໍມີກຳໄລເນາະ ມີກຳໄລ. ຊ່ວງນີ້ທຸກຄົນກໍເຫັນເນາະວ່າທີມງານຫຼາຍໆຄົນໃນ ABC ກໍຕິດລົບຄືກັນທຸກຄົນ ຕະຫຼາດມັນຜັນຜວນເດ້ເນາະ ເຮັດຫຍັງບໍ່ໄດ້ເນາະ. ໂອເຄ ຊ່ວງນີ້ຂາຍ ຂາຍ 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 ຂາຍເດີທຸກຄົນເດີ. ອໍເດີນີ້ນີ້ບໍ່ງາມເນາະ ອໍເດີນີ້ບໍ່ງາມເດີ ບໍ່ຄ່ອຍຊັດເຈນເນາະ. ແຕ່ວ່າເປັນຫຍັງຄືຂາຍເນາະ ລອງເບິ່ງທຸກຄົນເນາະ ລອງເບິ່ງອໍເດີນີ້ນີ້ ແນ່ນອນວ່າເນັດວອລຸ່ມກໍຊີ້ລົງມາໜ້ອຍໜຶ່ງເນາະ ຊີ້ລົງມາເລີຍແຫຼະເນາະ ແຕ່ວ່າຂ້ອຍເລືອກທີ່ຈະຂາຍເນາະ. ກໍມາລຸ້ນມານຳກັນ. ໂອເຄ ທີມງານຍັງເຂົ້າມາຢູ່ເນາະ. ມາ ຄືມື້ວານນີ້ກໍບໍ່ວ່າງແນ່ເນາະ ກໍບໍ່ໄດ້ຂຶ້ນເທຣດຊ້ຳທຸກຄົນເນາະ. ຫຼັກໆແຫຼະ ໃຫ້ທຸກຄົນໄປຕິດຕາມທາງຊ່ອງຢູທູບເດີ ຊ່ອງຢູທູບຂອງຂ້ອຍເນາະ ເບິ່ງຄລິບຍ້ອນຫຼັງກໍໄດ້ເນາະ ສຳລັບເທັກນິກເທຣດເນາະ. ດຽວຂ້ອຍຈະແບ່ງພອດມາເນາະ ແລະ ແບ່ງພອດມາລະຊິເທຣດ ເຮັດຄລິບງົບນ້ອຍໃຫ້ທຸກຄົນເບິ່ງເດີວ່າສາມາດສ້າງກຳໄລໄດ້ບໍ່ເນາະ. ງົບ 30 ຫຼຽນນີ້ເທຣດ 1 ຊົ່ວໂມງຊິມີກຳໄລບໍ່ເນາະ. ເອີ້ນໄວ້ເດີອາຈານ ບໍ່ທັນ. ສັງເກດເບິ່ງງ່າຍໆໂລດເດີເນາະ ອໍເດີທີ່ຂ້ອຍອອກເດີທຸກຄົນເດີ. ປັບເງິນເປັນ 3 ຫຼຽນເນາະ ອໍເດີນີ້ຊື້. ທຸກຄົນມາສັງເກດເບິ່ງເສັ້ນເນັດວອລຸ່ມຕົວນີ້ເດີ ບໍ່ຕ້ອງຖ້າຂ້ອຍເອີ້ນກໍໄດ້ເນາະ. ສັງເກດເບິ່ງ ຖ້າວ່າເນັດວອລຸ່ມເນາະ ເນັດວອລຸ່ມຊີ້ລົງມານີ້ ຂ້ອຍຊື້ຂຶ້ນໄປເລີຍ ຂ້ອຍຊື້ຂຶ້ນໄປເລີຍເນາະ. ສັງເກດງ່າຍໆເນາະ ແລະ ຫຼັກໆເນາະ ໃນມີດຕິ້ງນີ້ກະຂ້ອຍຈະເນັ້ນອະທິບາຍເນາະ ເນັ້ນອະທິບາຍໃຫ້ທຸກຄົນແບບເທັກນິກຕົວນີ້ເນາະ ເທຣດແບບນີ້ ວິເຄາະຈາກຕົວນີ້ ເດີນເງິນແບບນີ້ເນາະ ມັນໄດ້ຜົນ ໃຫ້ທຸກຄົນເອົາໄປນຳໃຊ້. ມັນບໍ່ໄດ້ຜົນ ບໍ່ຕ້ອງເອົາໄປນຳໃຊ້ເນາະ. ພະຍາຍາມອະທິບາຍໃຫ້ທຸກຄົນເຂົ້າໃຈເນາະ. ໂອເຄ ເຫັນບໍ່ ຊ່ວງນີ້ເນາະ ຊ່ວງມັນໄຊເວນີ້ມັນໄດ້ຜົນທຸກຄົນເນາະ ຊ່ວງມັນໄຊເວນີ້ໄດ້ຜົນ. ໂອເຄ ສະແດງວ່າຕິດລົບໄປ 500 ທຸກຄົນເນາະ ລົບໄປ 500. ເຫັນບໍ່ທຸກຄົນເນາະ ຊ່ວງນີ້ກໍວິນມາໜຶ່ງ ສອງ ສາມ ສີ່ ຫ້າໄມ້ ຫ້າໄມ້ກໍບໍ່ໄດ້ລາງວັນທຸກຄົນເນາະ ເຮົາເດີນໄມ້ລະ 3 ຫຼຽນ. ໂອເຄ ມາ ປັບເງິນໄປຕໍ່ 3 ຫຼຽນ ຕາມເນັດວອລຸ່ມຄືເກົ່າເດີ ຕາມເນັດວອລຸ່ມຄືເກົ່າ. ຊື້ ອໍເດີນີ້ຊື້ ຊື້ຂຶ້ນໄປ. ອໍເດີນີ້ນີ້ ຖ້າວ່າສັງເກດເບິ່ງນີ້ກະ ແຮງຂາຍມາຫຼາຍເນາະ ແຕ່ມາລຸ້ນນຳກັນວ່າມັນຈະສະຫຼັບໄດ້ບໍ່. ມີໂອກາດລົງມາຕໍ່ຢູ່ໄດ໋ເນາະ ເບິ່ງຊົງນີ້ນະ ສອງແດງເຫັນບໍ່? ມັນຈະຂຽວແບບນີ້ ຕິດກັບເສັ້ນຕົວນີ້ເນາະ ເປັນແນວໂນ້ມຂາລົງ ມີໂອກາດລົງມາຕໍ່ຢູ່. ມັນກາຍໂຊນເກົ່າມາແລ້ວເນາະ ມັນກາຍໂຊນເກົ່າມາແລ້ວ. ໂອເຄ ເວົ້າບໍ່ໄດ້ທຸກຄົນເນາະ ສະຫຼັບຂຶ້ນໄປກໍມີ. ສະບາຍດີທີມງານທີ່ເຂົ້າມາໃໝ່ເດີ ສະບາຍດີທຸກຄົນເນາະ. ມື້ນີ້ກໍ ໂອ້ ໂປຣເຈັກແບບອີຫຼະອີເຫຼືອແຮງເນາະ ຊ່ວງນີ້ເນາະ. ສົງໄສນີ້ຕ້ອງເອົາງົບປະມານຈັກ 2-3,000 ທຸກຄົນເນາະ ຈັກ 2-3,000 ຫຼຽນລະມາເທຣດເກັບເອົາ ມື້ລະ 100 ຫຼຽນເນາະ ໜ້າຈະໄດ້ຢູ່ເນາະ. ເພາະວ່າຄູນເງິນນີ້ຈັກປະມານຈັກ 10 ໄມ້ເນາະ 11 12 ໄມ້ ໜ້າຈະບໍ່ພາດທຸກຄົນເນາະ. ລອງເບິ່ງເນາະທຸກຄົນເນາະ ດຽວຊິລອງເບິ່ງເນາະ ແຕ່ກໍຕ້ອງປັ້ນໄປກ່ອນເນາະ ປັ້ນໄປກ່ອນ. ມາ ໂອເຄ 3 ຫຼຽນຄືເກົ່າເນາະ 3 ຫຼຽນຄືເກົ່າ. ອໍເດີນີ້ຂາຍເດີ ອໍເດີນີ້ຂາຍ ຂາຍ ຂາຍ. ລອງສວນເບິ່ງເດີ ອໍເດີນີ້ ເນັດວອລຸມມັນບໍ່ງາມຫັ້ນນະ ມັນບໍ່ງາມທຸກຄົນເນາະ ມັນບໍ່ຊັດເຈນເດ້. ເຮົາຊິຕາມແບບທຸກໄມ້ທຸກໄມ້ນີ້ກະໄດ້ທຸກຄົນເນາະ ແຕ່ເຮົານຳໃຊ້ມັນດົນແລ້ວເດ້ເນາະ ຂ້ອຍນຳໃຊ້ມັນດົນແລ້ວ. ແມ່ນຢູ່ມັນຊີ້ລົງ ແຕ່ວ່າມັນຊີ້ລົງແບບບໍ່ງາມເນາະ ມັນບໍ່ຊັດເຈນແບບນີ້ ມັນມີໂອກາດທີ່ຈະລົງຕໍ່ເນາະ ເຮັດໃຫ້ຕັດສິນໃຈທີ່ຈະຂາຍລົງມາເນາະ. ເທັກນິກດຽວເດີທຸກຄົນເດີ ຖ້າວ່າເຮົານຳໃຊ້ໄປດຸໆເນາະ ນຳໃຊ້ເປັນເດືອນ ນຳໃຊ້ເປັນປີນີ້ ບອກເລີຍທຸກຄົນຈະຈື່ເບິດເລີຍວ່າຊ່ວງໃດໄດ້ຜົນ ຊ່ວງໃດບໍ່ໄດ້ຜົນເນາະ. ເທັກນິກດຽວເນາະທຸກຄົນເນາະ ແຕ່ວ່າເຮົານຳໃຊ້ແບບເຫັນຈຸດອ່ອນຈຸດແຂງຂອງມັນທຸກຄົນເນາະ ຝຶກຈົນຊິນຕາທຸກຄົນເນາະ ເບິ່ງຢູ່ຫັ້ນແຫຼະເນາະ ແຕ່ລະມື້ກໍເບິ່ງໃນເທັກນິກຕົວດຽວນະ ເຮັດໃຫ້ເຮົານີ້ມີໂອກາດທີ່ຈະສ້າງໄດ້. ວິນຫຼາຍໄມ້ແລ້ວໄດ໋ເນາະ ວິນຫຼາຍໄມ້ແລ້ວໄດ໋ ແຕ່ວ່າຂ້ອຍຕິດລົບທຸກຄົນເນາະ ເຫັນບໍ່? ວິນຫຼາຍໄມ້ແລ້ວໄດ໋ ແຕ່ວ່າເດີນໄມ້ລະ 3 ຫຼຽນເນາະ. ອາຈານແກ້ຕິດລົບໄດ້ແລ້ວ. ຍັງແລ້ວທຸກຄົນເນາະ ໄປໄມ້ລະ 3 ຫຼຽນ ເສຍໄປ 500 ປາຍເນາະ. ໂອ້ ບໍ່ທັນຊ້ຳອໍເດີນີ້. ໂອ້ ລະແກ້ອາຈານ ແກ້ໄດ້ແລ້ວ ແກ້ໄດ້ແລ້ວ ໄດ້ແລ້ວເນາະ. ຖ້າວ່າທຸກຄົນ ເອົາກຳໄລ ເອົາກຳໄລອີກສອງໄມ້ກໍສີ່ພັກລະ. ແມ່ນໆ ເຫັນບໍ່ທຸກຄົນ ເປັນຫຍັງເວລາເຮົາພາດພັດ ເຫັນບໍ່? ເຮົາພາດນະ ເຮົາຄູນເງິນ ເຫັນບໍ່? ພາດລະຄູນເງິນຂຶ້ນໄປ. ເວລາເຮົາວິນລະເຮົາເດີນສະເໝີເດ້ ເຫັນບໍ່? ວິນລັວໆ ແຕ່ວ່າເຮົາເດີນສະເໝີ ກຳໄລມັນກໍໄດ້ໜ້ອຍແລ້ວບັດນີ້. ສຸດທ້າຍຍັງແກ້ພອດຕິດລົບບໍ່ໄດ້ເນາະ. ຂ້ອຍຊິບໍ່ແກ້ໃນມື້ດຽວທຸກຄົນເນາະ ແຕ່ວ່າຂ້ອຍຈະຄ່ອຍໆເກັບເອົາ ຄ່ອຍເກັບເອົາ. ເຖິງແມ່ນວ່າວິນຫຼາຍໄມ້ກໍຕາມທຸກຄົນເນາະ ແຕ່ວ່າເຮົາເດີນເງິນໄມ້ນ້ອຍເດ້ເນາະ ເດີນເງິນໄມ້ນ້ອຍ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມາ ມາ ຜິດພາດກໍເປັນບົດຮຽນຫັ້ນແຫຼະທຸກຄົນ ພາດກໍເປັນບົດຮຽນຫັ້ນແຫຼະ. ຜິດພາດແລ້ວຜິດພາດອີກຢູ່ເນາະ ໂອ້ ຂ້ອຍກໍຍອມເລີຍ ຍອມຕົນເອງເນາະ. ແຕ່ວ່າໄລຍະຍາວທຸກຄົນເນາະ ຂ້ອຍເຊື່ອໝັ້ນວ່າຈະມີກຳໄລແນ່ນອນເນາະ ມີກຳໄລແນ່ນອນ. ອໍເດີນີ້ທຸກຄົນເນາະ ອໍເດີນີ້ຊື້ເດີ ອໍເດີນີ້ທັນບໍ່? ໂອ້ຍ ບໍ່ທັນ ບໍ່ທັນຊ້ຳເນາະ ບໍ່ທັນຊ້ຳ. ແຕ່ວ່າມັກຊື້ເນາະ ເນັດວອລຸມຊີ້ລົງ ແຕ່ສາມແທ່ງທຽນຂຽວແບບນີ້ກໍມີໂອກາດລົງມາແດງຢູ່ເນາະ ແຕ່ວ່າບໍ່ທັນຊ້ຳ. ໂອເຄ ບໍ່ເປັນຫຍັງ ປັບເງິນໄວ້ຖ້າຊະ. ມາທຸກຄົນເນາະ ໄປອີກ ໄປອີກ. ໂອເຄ ມີໃຜຕິດລົບຢູ່ບໍ່ໃນມີຕິງນີ້ ຫຼືວ່າມີແຕ່ຄົນບວກໝົດແລ້ວທຸກຄົນ? ຖ້າວ່າໃຜຕິດລົບກະແນ່ນອນແຫຼະ ຕ້ອງໄດ້ວາງແຜນນະ ວາງແຜນເກັບເອົາໃໝ່ລະເຮົາ. ໂອເຄ ມາ ໄປຕໍ່ທຸກຄົນເນາະ. ປິດໄມແດ່ເນາະ ປິດໄມແດ່ ມີສຽງລົບກວນນະ. ໂອເຄ ທຸກຄົນເນາະ ອໍເດີນີ້ເດີ ມາ ດຽວເຮົາມາເບິ່ງນຳກັນ ອໍເດີນີ້ເຮົາມາເບິ່ງນຳກັນ. ອໍເດີນີ້ເນາະ ຖ້າວ່າມັນສະຫຼັບຂຶ້ນໄປຂຽວແບບນີ້ ເຮົາກໍຈະຂາຍເລີຍເນາະ ຖ້າວ່າຕາມເນັດວອລຸມນະ. ໂອ້ຍ ຈົ່ງໃສ່ໄວ້ຍາວເນາະ. ຂາຍ ອໍເດີນີ້ຂາຍ ຂາຍ ຂາຍລົງມາ ຂາຍລົງມາເລີຍເນາະ. ມາເບິ່ງນຳກັນ ມາເບິ່ງນຳກັນ. ໂອເຄ ຕິດລົບຢູ່ 9 ຫຼຽນວ່າຊັ້ນ. ອໍ ຄົນດີແລ້ວເນາະ ເຫັນບໍ່ ຕິດລົບໄປເທົ່ານັ້ນເນາະ. ແຕ່ວ່າຂ້ອຍກໍຍາມໄດ້ກໍໄດ້ຫຼາຍ ຍາມເສຍກໍເສຍຫຼາຍຄືເວົ້າທຸກຄົນ. ແຕ່ພະຍາຍາມໄດ້ແລ້ວກໍຖອນອອກນຳເດີ ໄດ້ແລ້ວກໍຖອນອອກນຳເນາະ. ຖ້າວ່າບໍ່ຖອນອອກລະ ເຮົາຈະເສຍທັງຕົ້ນທຶນ ເສຍທັງກຳໄລ ມື້ທີ່ເຮົາຜິດພາດເນາະ. ໂອເຄ ພັກໄປ ອໍເດີນີ້ບໍ່ສະຫຼັບເນາະ ບໍ່ສະຫຼັບ ອໍເດີນີ້. ໂອເຄ ມາ ຄູນເງິນໄປຕໍ່ ຄູນເງິນໄປຕໍ່ເນາະທຸກຄົນເນາະ ຈົນກວ່າຈະເບິດເວລາເດີ ຈົນກວ່າຈະເບິດເວລາ. ຍັງເຫຼືອອີກປະມານ 5 ນາທີເນາະ ຄ່ອຍຈະພັກເນາະ ເພາະວ່າມື້ນີ້ນີ້ ກ່ອນທີ່ຈະເປີດມີຕິງກໍ ໂອ້ ທຸກຄົນເນາະ ຜິດພາດໄປກໍຜິດພາດໄປ ຕິດລົບໄປກໍບໍ່ເປັນຫຍັງ. ເອົາໃໝ່ ເອົາໃໝ່. ກະແນ່ນອນທຸກຄົນເນາະ ຖ້າວ່າເຮົາເອົາເງິນເຢັນເນາະມາລົງທຶນນີ້ ເຮົາຈະແມ່ນຢູ່ເສຍເນາະ ແຕ່ວ່າອໍເດີນີ້ຊື້ເດີ ອໍເດີນີ້ຊື້ ຫຼາຍໆຄົນກະຍັງມີຢູ່ໃນເນາະ ຄອມເມັນຖາມວ່າເງິນເຢັນເປັນເງິນແບບໃດທຸກຄົນເນາະ. ເງິນເຢັນກໍຄືເງິນທີ່ເຮົາແບ່ງເນາະ ສ່ວນມາລົງທຶນຄັກແນ່ເນາະ. ຕົວຢ່າງວ່າລາຍໄດ້ຂອງເຮົາເນາະ ໃນເດືອນນີ້ນີ້ ເຮົາໄດ້ປະມານຈັກ 10 ລ້ານເນາະ ເຮົາອາດຈະແບ່ງ 10% ເນາະ ປະມານ 1 ລ້ານນີ້ມາລົງທຶນເນາະ ໃນວົງການເທຣດນີ້ເນາະ ໃນການເທຣດນີ້ທຸກຄົນເນາະ. ເຮົາລົງທຶນໄປປະມານນີ້ເນາະ ຖ້າວ່າໄດ້ເສຍກະແນ່ນອນເນາະ ມັນຈະບໍ່ສົ່ງຜົນກະທົບຕໍ່ການໃຊ້ຊີວິດປະຈຳວັນຂອງເຮົາເນາະ. ເຮົາບໍ່ໄດ້ເອົາແບບມື້ນີ້ ຄືເດືອນນີ້ເນາະ ເຮົາມີລາຍຮັບຢູ່ 10 ລ້ານ ແລ້ວເຮົາເອົາມາທຸ່ມໃສ່ການເທຣດນີ້ 10 ລ້ານເລີຍເນາະ. ຖ້າວ່າມັນເສຍແບບນັ້ນນີ້ ບອກເລີຍເນາະ ກິນເຂົ້າກໍບໍ່ລົງເນາະ ນອນກໍບໍ່ຫຼັບ ເພາະວ່າເງິນເຮົາມາ all in ໝົດລະ. ແຕ່ຖ້າວ່າເຮົາແບ່ງສ່ວນມາຄັກແນ່ເນາະ ເສຍໄປກະ ມັນຍັງເປັນສ່ວນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ເຮົາລົງທຶນປະມານນີ້ ໄດ້ເສຍເຮົາກະຍອມຮັບໄດ້ທຸກຄົນເນາະ. ອອເດີນີ້ຊື້ມາ ລອງຊື້ຂຶ້ນໄປ ອອເດີນີ້ ຊື້ຂຶ້ນ ອອເດີນີ້ກໍຄູນເງິນໄມ້ທີສາມມາເດ້. ຄືຊ່ວງນີ້ທຸກຄົນເນາະ ຊ່ວງທີ່ເນັດວອລຸ່ມບໍ່ຄ່ອຍໄດ້ຜົນໃດ ທຸກຄົນສັງເກດເບິ່ງແມ່ນເນາະ ຖ້າວ່າມັນອອກຕາມສີນີ້ ມັນມັກທີ່ຈະເສຍເລີຍເນາະ. ອອກຕາມສີແທ່ງທຽນໃດ ມັນມັກທີ່ຈະເສຍເລີຍ ສຳລັບເນັດວອລຸ່ມໃດ. ຖ້າວ່າມັນສວນສີແທ່ງທຽນແບບນີ້ ມັນໄດ້ຜົນເນາະ ມັນໄດ້ຜົນເນາະ. ໂອເຄ ມາລຸ້ນເບິ່ງນຳກັນເນາະ. ໂອເຄ ໜ້າຈະວິນງາມໆ ທຸກຄົນເນາະ ໜ້າຈະວິນງາມໆ. ໂອເຄ ວິນ ທຸກຄົນເນາະ ວິນ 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 ວິນຢູ່. ຊ່ວງນີ້ເຫັນບໍ່ ອັດຕາການຊະນະສູງ ແຕ່ວ່າເຮົາໄປໄມ້ນ້ອຍເນາະ ເຮັດໃຫ້ຍັງແກ້ພອດບໍ່ໄດ້ເນາະ ແຕ່ວ່າຈະອາໄສໄລຍະຍາວໃນການເກັບເອົາ ທຸກຄົນເນາະ. ໂອເຄ ໂອເຄ ໄປຕໍ່ເນາະ ທຸກຄົນເນາະ. ຍອມຮັບເລີຍທຸກຄົນເນາະ ຂ້ອຍເອງກໍຜິດພາດເອງເນາະມື້ນີ້. ບໍ່ມີຫຍັງ ໄດ້ເສຍກະເບິ່ງນຳກັນເນາະ. ໂອເຄ ທຸກຄົນເນາະ ໄປອີກຈ້ະ ວິນອີກຈັກໄມ້ໜຶ່ງເນາະ. ອອເດີນີ້ທຸກຄົນເນາະ ຊື້ເດີ ອອເດີນີ້ຊື້ເດີ ຊື້ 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 ເປີດຊາໄປແດ່ເນາະ. ແຕ່ວ່າກໍຕາມເນັດວອລຸ່ມຫັ້ນແຫຼະທຸກຄົນເນາະ ບໍ່ຈຳເປັນຕ້ອງຖ້າຂ້ອຍເອີ້ນແລ້ວອອກໄປເນາະ ຕາມໄດ້ສ່ວນໄດ້ເລີຍເນາະ. ອອເດີນີ້ເປັນຫຍັງຄືຊື້ທຸກຄົນເນາະ? ເສັ້ນເນັດວອລຸ່ມນີ້ຊີ້ລົງມາເນາະ ເຮົາກໍເລີຍຊື້ຂຶ້ນໄປ. ແຕ່ວ່າອອເດີນີ້ເບິ່ງຊົງນີ້ກໍມີໂອກາດທີ່ຈະລົງມາຕໍ່ໄດ໋ ເບິ່ງຊົງຈາກແທ່ງທຽນທຸກຄົນເນາະ ເບິ່ງແນວໂນ້ມຂອງມັນເດີ. ຖ້າວ່າແທ່ງທຽນໂຕນີ້ເນາະ ມັນຕິດກັບເສັ້ນໂຕນີ້ ຈົ່ງໃສ່ໄວ້ແບບນີ້ເນາະ. ບໍ່ມີຫຍັງທີ່ວ່າແນ່ນອນທຸກຄົນເນາະ. ນະ ເຫັນບໍ່? ວ່າແລ້ວເນາະ ຕາມທີ່ເບິ່ງຊົງ ເຫັນບໍ່ທຸກຄົນເນາະ? ມັນຈະລົງມາເກັບເອົາໄຊມັນຄືໂຕນີ້ເປະເລີຍ ເປະເລີຍ ແນວໂນ້ມຂາລົງແບບນີ້ເນາະ. ມາທຸກຄົນເນາະ ຖ້າວ່າວິນອີກໄມ້ໜຶ່ງນີ້ພັກເນາະ. ຖາມວ່າມີອັດຕາການຊະນະບໍ່ ຊ່ວງເປີດມີດຕິ້ງນີ້? ມີທຸກຄົນເນາະ ແຕ່ວ່າຊ່ວງໜ້າ ກ່ອນໜ້າຫັ້ນນີ້ ຂ້ອຍຕິດລົບໄປເນາະ ຂ້ອຍຕິດລົບໄປ ເຮັດໃຫ້ບໍ່ມີກຳໄລໃນມື້ນີ້. ແຕ່ວ່າຮອບນີ້ນີ້ມີກຳໄລເນາະ ຮອບນີ້ເນາະ ມີກຳໄລ. ໂອເຄ ອອເດີນີ້ຂາຍເນາະ ອອເດີນີ້ຂາຍເດີ ຕາມເນັດວອລຸ່ມເນາະ ຂາຍລົງມາ. ໂອເຄ ມາ ບໍ່ເປັນຫຍັງ. ໂອເຄ ມາລຸ້ນມານຳກັນເນາະ. ຖ້າວ່າແທ່ງທຽນນີ້ທຸກຄົນເນາະ ມັນສະຫຼັບລົງມາແດງເດີ ມັນສະຫຼັບລົງມາແດງ ເຮົາຈະມີກຳໄລເນາະ ເຮົາຈະມີກຳໄລ ສຳລັບເນັດວອລຸ່ມໄດ໋. ໂອເຄ ມາລຸ້ນມານຳກັນວ່າມັນຈະສະຫຼັບບໍ່. ເຫັນບໍ່ທຸກຄົນ ມັນອອກຕາມສີເນາະ ຂຽວອອກຂຽວນີ້ຈະເສຍ ໂຕນີ້ແດງອອກແດງ ກໍຈະເສຍເລີຍເນາະ. ລົງມາຕິລູກ ໂອ້ຍ ນິ່ງກິບເລີຍ. ໂອເຄ ບໍ່ສະຫຼັບທຸກຄົນເນາະ ບໍ່ສະຫຼັບເນາະ. ໄປອີກເນາະ ຄູນເງິນອີກຈັກໄມ້ໜຶ່ງຊະ. ບໍ່ແມ່ນທຸກຄົນເນາະ ຖ້າວ່າໃຫ້ວິນອີກໄມ້ໜຶ່ງເດີ ວິນອີກໄມ້ໜຶ່ງນີ້ເຮົາຈະພັກເນາະ. ວິນອີກໄມ້ໜຶ່ງເຮົາຈະພັກ. ຖ້າວ່າມີງົບໜ້ອຍນີ້ຕ້ອງເທຣດໃຫ້ມີອັດຕາການຊະນະເນາະ ຄູນເງິນບໍ່ໄດ້ເນາະ. ດຽວຂ້ອຍຈະລອງເຮັດຊາເລນລອງເບິ່ງເນາະ ມື້ໃດວ່າງໆເນາະ ງົບຈັກ 10 ຫຼຽນ 20 ຫຼຽນ ລະປັ່ນເອົາກຳໄລຈັກ 100 ຊິໄດ້ບໍ່ທຸກຄົນ? ໂອເຄ ອອເດີນີ້ທຸກຄົນຂາຍເດີ ອອເດີນີ້ຂາຍ ຂາຍ ຂາຍ ສາມແທ່ງທຽນຂຽວເນາະ. ມາເບິ່ງວ່າມັນຈະພັກໂຕລົງມາແດງໄດ້ບໍ່ເນາະ ແລະ ເນັດວອລຸ່ມກະຊີ້ຂຶ້ນ ແຕ່ວ່າບໍ່ງາມເນາະ ອອເດີນີ້ບໍ່ງາມເລີຍ ບໍ່ຊັດເຈນປານໃດເນາະ. ມັນເປັນແທ່ງທຽນນ້ອຍເນາະ. ໂອເຄ ເອົາມາລຸ້ນມານຳກັນທຸກຄົນເນາະ ມາລຸ້ນມານຳກັນ. ເຮົາກໍຄູນເງິນໄປຈັ່ງຊີ້ແຫຼະເນາະ ຄູນເງິນໄປຈັ່ງຊີ້ກໍ ໂອ້ຍ ພາດຮອດຫົກໄມ້ ເຈັດໄມ້ນີ້ກະຮອດແຕກຄືກັນທຸກຄົນເນາະ. ລົງມາຕິລູກ ລົງມາ ໂອເຄ ຈັ່ງຊີ້ລະບໍທຸກຄົນເນາະ. ເອີຍ ໂອເຄ ສຳລັບຮອບນີ້ນີ້ມີກຳໄລທຸກຄົນເນາະ ຮອບນີ້ນີ້ມີກຳໄລເກືອບໆປະມານ 40 ຫຼຽນ. ນ້ອງອອເດີນີ້ໄປ 50 ຫຼຽນລະຈ້າ. ບໍ່ວ່າ ໄປໄໝ. ດີ ໂອເຄ ໂອ້ ດີໃຈ. ດີແລ້ວເນາະ. ໂອເຄ ພັກທຸກຄົນເນາະ ພັກ ພັກ ພັກ. ມື້ນີ້ນີ້ກ່ອນເປີດມີດຕິ້ງເນາະ ເມື່ອກີ້ນີ້ນີ້ເຮັດຄ່ອຍຄັກຂະໜາດເນາະ ພາດໄປຫຼາຍໄມ້ເນາະ ເຮັດໃຫ້ບໍ່ມີກຳໄລທຸກຄົນ. ແຕ່ວ່າຮອບນີ້ນີ້ມີກຳໄລເດີ ຮອບນີ້ອັດຕາການຊະນະສູງເລີຍແຫຼະ. ໂອເຄ ມາ ກໍບໍ່ຍາກ. ປະມານນີ້ແຫຼະທຸກຄົນເນາະ ການເທຣດມັນມີໄດ້ມີເສຍ ຄືວ່າແຫຼະເນາະ. ໂອເຄນະ ຖືວ່າຂອບໃຈທຸກຄົນທີ່ເຂົ້າຮ່ວມເນາະ ພະຍາຍາມຕິດຕາມທຸກຄົນເນາະ ຂໍ້ມູນຂ່າວສານອີ່ຫຍັງເນາະ ການເທຣດ ເທຣດໄດ້ເທຣດເສຍ ຂ້ອຍເອົາລົງໃຫ້ເບິ່ງເນາະ ຢູ່ໃນຊ່ອງ ຢູ່ໃນຊ່ອງທາງຕ່າງໆເນາະ ທັງເຟສ ທັງຢູທູບ ທັງຫຍັງເນາະ. ຫຼັກໆແລ້ວກະແນ່ນອນເນາະ ສຶກສາດີໆທຸກຄົນເນາະ. ໂອເຄທຸກຄົນ ສຳລັບມື້ນີ້ເນາະ ຖືວ່າເຮົາມາສຶກສາດ້ວຍກັນ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ ຂອບໃຈ ນ້ອງໄດ້ກຳໄລ ໂອເຄເນາະ. ແນ່ນອນຮອບນີ້ນີ້ມີກຳໄລທຸກຄົນເນາະ ຮອບນີ້ມີກຳໄລ ມີກຳໄລເລີຍແຫຼະເນາະ. ຂອບໃຈອາຈານ. ໂອເຄ ຂອບໃຈຄືກັນເນາະ. ວາງແຜນເກັບຕໍ່ໄປທຸກຄົນເນາະ ຄວາມຜິດພາດເກີດຂຶ້ນໄດ້ເນາະ ແຕ່ວ່າເຮົາຕ້ອງເອົາມາເປັນບົດຮຽນຊະ ຄວາມຜິດພາດຕົວນັ້ນທຸກຄົນເນາະ. ໂອເຄ ທຸກໆການລົງທຶນກໍມີຄວາມສ່ຽງເນາະ. ໂອເຄ ບາຍບາຍເດີທຸກຄົນເດີ. ສຳລັບຮອບນີ້ ບາຍບາຍທຸກຄົນ ບາຍບາຍ.